ອັນນີ້ຄືລອກ ລອກອັນນີ້ເຂົາຈະໃສ່ຄວາຍ ໃສ່ຄວາຍ ໃສ່ງົວ. ນີ້ ເຮືອນຂ້າງໜ້ານີ້ຈະເປັນເຮືອນສຳລັບເຂົາເຈົ້າເຮັດຮີດເດີພີ່ນ້ອງເນາະ ສຳລັບເຂົາເຮັດຮີດ. ບັນຊວນ ເບັນຊວນ ເພິ່ນອາຍກ້ອງ ອາຍແລ້ວໄປແລ້ວພຸ້ນ. ສະບາຍດີອ້າຍ. ສະບາຍດີ. ອັນນີ້ເພິ່ນຮ້ອງບ້ານຫຍັງເກາະ? ລາເລາະ. ບ້ານລາເລາະ. ໂອ້ ເປັນໝູ່ບ້ານຊົນເຜົ່າເນາະ. ແມ່ນ. ເຂົາຢູ່ໃນນີ້ປະມານຈັກປີແຫຼະ? ເຂົາຢູ່ອາໄສຢູ່ນີ້ ແຕ່ປີ 95. ປີ 95 ໂດຍ ຈົນຮອດປັດຈຸບັນ. ໂດຍ. ໄລ່ເອົາເດີພີ່ນ້ອງວ່າຈັກປີແລ້ວ ບ່າວໂນດກໍ 20 ປາຍ 95 ດຽວນີ້ 26. ໂອ້ ຫຼາຍປີເຕີບໃດ໋. ແມ່ນ. 30 ປາຍ. ແມ່ນ 31 ປີ. 31 ປີເດ້ພີ່ນ້ອງ ທີ່ວ່າຊາວບ້ານເຂົາຢູ່. ແຕ່ກ່ອນເຮືອນຊານຢູ່ເຂດນີ້ນີ້ເປັນເຮືອນແບບມຸງກຸບແບບນີ້ໝົດເລີຍເນາະ. ແມ່ນ. ອັນນີ້ໃບຫວາຍບໍ່ ເພິ່ນເອົາມາມຸງ? ໃບເຕີຍ. ໃບເຕີຍ. ໂດຍ. ໂອ້ ເປັນໃບເຕີຍນະ. ແຕ່ກີ້ຫັ້ນມີແບບອັນນັ້ນ ໃບອັນນັ້ນ ອີຫຍັງເຂົາເອີ້ນ ຕອງຄໍບໍ່? ແມ່ນ. ໂອ້ ເປັນຄືໃບຕານນັ້ນເນາະ. ດຽວນີ້ຫັ້ນບໍ່ມີ ກໍເລີຍວ່າເຮັດໃບອັນນັ້ນ ໃບເຕີຍອີກ. ມັນບໍ່ຢາກມີແລ້ວເນາະ ເຮືອນແບບນີ້ເນາະ. ໂດຍ. ແຕ່ກ່ອນສະໝວຍ ໃນຕາມຕົວເມືອງສະໝວຍນີ້ ເຮືອນແບບນີ້ທັງໝົດເລີຍແມ່ນບໍ່? ແມ່ນ. ໂອ້ ແຕ່ວ່າມາໃນປັດຈຸບັນນີ້ຄືວ່າ ໂດຍ ໄປຕາມການເວລາພີ່ນ້ອງ. ນີ້ແຫຼະ ອັນນີ້ຄືທີ່ວ່າເຮົາເຂົ້າມາຊົນນະບົດ ຍ້ອນສາເຫດນີ້ ຍ້ອນຢາກຖ່າຍທຳໄວ້ 30 ປີເມື່ອໜ້າ ມັນຈະບໍ່ມີແລ້ວ ເຮືອນໄມ້ແບບຊີ້ອາດຈະບໍ່ມີ ຫຼືວ່າເຮືອນມຸງກຸບ ມຸງໃບເຕີຍນີ້ ເພິ່ນກໍຈະບໍ່ມີຄືກັນພີ່ນ້ອງເນາະ. ໂດຍ. ກໍເລີຍວ່າ ເອົາ ພາກັນມາຫຼິ້ນ ແລ້ວກໍຖ່າຍທຳໄວ້ ເພື່ອຄວາມຊົງຈຳ ເພື່ອຄວາມຊົງຈຳ. ວິດີໂອທີ່ເຮົາຖ່າຍແຕ່ລະຄລິບລົງໄປໃນຊົນນະບົດນີ້ ມັນຈະມີຄຸນຄ່າໃນອະນາຄົດພີ່ນ້ອງເນາະ. ຄົນລຸ້ນຫຼັງ ລຸ້ນລູກທີ່ວ່າເກີດມາແລ້ວບໍ່ຮູ້ວ່າ ເຮືອນຊານເຮົາແຕ່ເມື່ອກ່ອນເປັນແນວໃດ ໄປເບິ່ງຄລິບເຮົາໄດ້ພີ່ນ້ອງ. ໂຕນີ້ຈະຮັກສາໄວ້ ຈົນພຸ້ນແຫຼະ ຈົນລຸ້ນລູກລຸ້ນຫຼັງພຸ້ນແຫຼະ ທີ່ວ່າເຮົາເອົາລົງໄວ້ໃຫ້ທຸກຄົນໄດ້ເບິ່ງເນາະ. ໝູ່ບ້ານນີ້ກໍຄືໝູ່ບ້ານຕະຫຼອດເນາະ ເປັນໝູ່ບ້ານເດີມໆໃດ໋. ເພິ່ນຢູ່ອາໄສນີ້ກະຢູ່ກັນປະມານ 30 ປາຍກວ່າປີແລ້ວພີ່ນ້ອງ ແຕ່ປີ 1995 ນະ. ນີ້ກໍປີ 2026 ເປັນ ຄ.ສ. ເດ້ພີ່ນ້ອງນະ ບໍ່ແມ່ນ ພ.ສ. ນະ ເປັນ ຄ.ສ. ກໍຊິຖືກປະມານ 31 ປີ 32 ປີ ປະມານນີ້ພີ່ນ້ອງເນາະ. ເປັນໝູ່ບ້ານເດີມໆ ເດີມໆ ທີ່ວ່າຊາວບ້ານເຂົາເຈົ້າອາໄສຢູ່ໃນເຂດນີ້. ເມື່ອກ່ອນເຮືອນຊານເຂົາເຈົ້າຈະເປັນເຮືອນຊານທີ່ວ່າມຸງໃບຕອງຄໍ ມຸງໃບຫວາຍພີ່ນ້ອງ ມຸງໃບປໍຕ່າງໆ. ແຕ່ວ່າມາໃນປັດຈຸບັນ ຊາວບ້ານເຂົາເຈົ້າມຸງກະເບື້ອງທັງໝົດແຫຼະ. ເຮືອນຊານທາງເຂດນີ້ກໍຊິຫຼົງລືມໄປກັບຕາມການເວລາ. ສະບາຍດີ. ອັນນີ້ຄືລົດຂົນສົ່ງໃນເຂດຊົນນະບົດລາວເຮົາ ຫຼາຍເພິ່ນຈະໃຊ້ລົດຫວຽດນາມນະ. ນີ້ເຮັດແບບຊີ້ເລີຍພີ່ນ້ອງເນາະ. ໄດ້ຫຼາຍເຕີບເນາະ ແບກຊະນີ້ເນາະ. ຄົນຫວຽດນາມ. ໂອ້ ເພິ່ນເປັນຄົນຫວຽດນາມພີ່ນ້ອງ. ເອົາ ຕ້ອງຂໍໂທດນຳ ບໍ່ເປັນຫຍັງ ຂອບໃຈເດີ. ກັບເອີ້ນ ກັບເອີ້ນ. ເຮືອນແບບຊີ້ນີ້ຈະເປັນເຮືອນທີ່ເຂົາເຈົ້າສ້າງຄອບຄົວໃໝ່ນະ. ເຮືອນແບບບ່າວໂນດໄດ້ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ ຈະມີເຮືອນທີ່ວ່າເຂົາເຈົ້າສ້າງຄອບຄົວໃໝ່ ຈະເປັນເຮືອນແບບນີ້ພີ່ນ້ອງ. ແຕ່ວ່າໄຄຢ່າງດຽວກໍຄືເພິ່ນມຸງກະເບື້ອງແຫຼະເນາະ ເພິ່ນມຸງກະເບື້ອງແຫຼະ. ແຕ່ກ່ອນແຮ່ງມຸງຫຍ້າ ຢູ່ແບບບໍ່ສະດວກສະບາຍແຫຼະ ກາງຄ່ຳກາງຄືນ ເວລາຝົນຕົກກະຊິຮົ່ວພີ່ນ້ອງເນາະ. ແຕ່ວ່າມາດຽວນີ້ກະຊິດີຂຶ້ນກວ່າເກົ່າແຫຼະເນາະ ຖືວ່າຈະແອ້ມຝາກະແຕະ ແຕ່ວ່າກະຊິບັງແດດບັງຝົນໄດ້ດີນະ. ຜູ້ທີ່ວ່າມີເງິນແດ່ກະຊິເປັນເຮືອນແບບຊີ້ພີ່ນ້ອງ ເຮືອນຊານຜູ້ທີ່ມີເງິນເນາະ ເຂົາຈະເຮັດເຮືອນແບບຊີ້ໄປນະ. ເປັນເຮືອນໄມ້ເດີມໆເລີຍພີ່ນ້ອງ. ເມື່ອກ່ອນເຂົາຈະສ້າງເຮືອນຫຼັງນີ້ຂຶ້ນມາກ່ອນເນາະ ເປັນເຮືອນພໍ່ເຮືອນແມ່ ເຮືອນຫຼັງໃຫຍ່ໆແບບຊີ້. ຢູ່ທາງເຂດຊົນນະບົດລາວເຮົານີ້ ລູກຫຼານຈະຫຼາຍນະ ຄອບຄົວໜຶ່ງບໍ່ຕ່ຳກວ່າແປດຄົນ ກວ່າແປດຄົນຫາ 10 ຄົນພີ່ນ້ອງເນາະ ເຂົາຢູ່ນຳກັນ. ສະນັ້ນ ຜູ້ເປັນຜູ້ຍິງ ຖ້າວ່າແຕ່ງງານໄປ ເຂົາຈະອອກໄປຢູ່ກັບຜົວ ຫຼືວ່າກັບຄອບຄົວຜົວນະ. ແຕ່ວ່າຜູ້ເປັນຜູ້ຊາຍທີ່ວ່າແຕ່ງງານ ກໍຕ້ອງເອົາເມຍມາຢູ່ນຳ ຢູ່ກັບພໍ່ກັບແມ່. ສ່ວນຫຼາຍເຂົາຈະຕໍ່ເປັນເຮືອນຫຼັງໃໝ່ຂຶ້ນມາ ກໍຄືເຮືອນຫຼັງນີ້ຈະເປັນເຮືອນລູກແບບຊີ້ ເປັນເຮືອນລູກ. ອັນນີ້ຈະເປັນເຮືອນແມ່ ອັນນັ້ນກໍຈະເປັນເຮືອນລູກ ເນາະ ຢູ່ນຳກັນ ຢູ່ໃກ້ໆກັນ ຄືກັນ. ເຖິງວ່າເຮືອນຈະຄົນລະຫຼັງ ແຕ່ວ່າຢູ່ຕິດກັນແບບຊີ້ ແຕ່ວ່າການເວລາກິນເຂົ້າກິນຫຍັງຕ່າງໆ ເຂົາຈະມາກິນເຂົ້າຢູ່ເຮືອນແມ່ເຂົາ ກໍຄືເຮືອນກາງແບບຊີ້. ໄມ້ຢູ່ກ້ອງຕະລ່າງເປັນໄມ້ທີ່ວ່າຫາຍາກແລ້ວ ທຸກມື້ນີ້ພີ່ນ້ອງເອີຍ ຫາຍາກທີ່ສຸດເລີຍ. ບ້ານເຮົາແຮ່ງບໍ່ມີເລີຍໄມ້ແບບຊີ້ນະ ບໍ່ມີເລີຍ. ເປັນໄມ້ທີ່ວ່າເນື້ອແຂງ ເຂົາຈະບໍ່ໄດ້ຂາຍໄມ້ແບບນີ້ ເຂົາຈະເກັບໄວ້ ເອົາໄວ້ໃຫ້ຫຼານເຂົາບາດນີ້. ຜູ້ເປັນເຫຼນເປັນຫຼານນີ້ ຖ້າວ່າສ້າງຄອບຄົວໄປ ເຂົາກໍຈະເອົາໄມ້ອັນນີ້ແຫຼະເນາະ ຈາກພໍ່ແມ່ນີ້ແຫຼະ ໄປເຮັດເຮືອນອີກຫຼັງໜຶ່ງ. ອາດຈະບໍ່ໄດ້ຕັ້ງຢູ່ນີ້ ກະຊິໄປຕັ້ງຢູ່ສະຖານທີ່ອື່ນ ແຕ່ວ່າຢູ່ໃນບ້ານດຽວກັນນະ. ອ້າວ ໄມ້ເນື້ອແຂງ ໄມ້ຫາຍາກເດ້ພີ່ນ້ອງ ຕີມູນຄ່ານີ້ ໂອ້ ຫຼາຍ ຫຼາຍລ້ານເຕີບນະ. ໄມ້ຄູ່ມື້ນີ້ແພງກວ່າເຮືອນດິນເຮືອນປູນແລ້ວແຫຼະເນາະ. ອັນນີ້ຄືລອກ ລອກອັນນີ້ເຂົາຈະໃສ່ຄວາຍ ໃສ່ຄວາຍ ໃສ່ງົວ ແກ່ໄມ້ລົງມາແຕ່ພູ. ຢູ່ທາງເຂດພູດອຍແບບຊີ້ຈະມີຫຼາຍ ລອກໂຕນີ້ ນີ້ ລອກແກ່ໄມ້ພີ່ນ້ອງ. ສັດລາກແກ່ຢູ່ໃນເທິງຜາເທິງພູຕ່າງໆ ຈະເປັນງົວເປັນຄວາຍ ຈະບໍ່ໄດ້ໃຊ້ລົດໄຖແກ່. ທາງເຂດນີ້ຈະບໍ່ມີລົດໄຖຊິງ ຈະບໍ່ມີລົດໄຖຊິງພີ່ນ້ອງ. ອ້າວ ດຽວຍ່າງເລາະໆເບິ່ງເຮືອນຊານເພິ່ນ. ເຂດນີ້ຈະເປັນອີກຄຸ້ມໜຶ່ງນະ ທີ່ຢູ່ໃກ້ໆກັນ. ນີ້ ເຮືອນຂ້າງໜ້ານີ້ຈະເປັນເຮືອນສຳລັບເຂົາເຈົ້າເຮັດຮີດເດີພີ່ນ້ອງເນາະ ສຳລັບເຂົາເຮັດຮີດ. ເຮືອນແບບຊີ້ນີ້ຍັງມີຫຼາຍຢູ່ໃນເຂດຊົນນະບົດ ແຕ່ເມື່ອກ່ອນກໍຊິເປັນເຮືອນທີ່ວ່າມຸງໃບຕອງຄໍ ໃບປໍຕ່າງໆນະ ແຕ່ວ່າມາດຽວນີ້ເຂົາເຈົ້າມຸງອັນນີ້ເລີຍ. ເຮືອນຢູ່ບໍ່ດີ ແຕ່ວ່າເພິ່ນຈະເຮັດເຮືອນເຮັດຮີດນີ້ ຫຼືວ່າເຮືອນແກ້ຮີດ ເຮືອນເຮັດໃຫ້ຜີບັນພະບຸລຸດນີ້ ດີກວ່າເຮືອນເພິ່ນຢູ່ພີ່ນ້ອງ. ຈະມຸງກະເບື້ອງ ໄມ້ແປ້ນ ຈົບເຈືອ ແຕ່ວ່າເຮືອນທີ່ເພິ່ນຢູ່ນີ້ ບາງຫຼັງຄາເຮືອນກໍຍັງບໍ່ດີເທົ່າເຮືອນເຮັດໃຫ້ຜີຊ້ຳເນາະ. ອ້າວ ໂຊນນີ້ກໍຊິເປັນໂຊນອີກໂຊນໜຶ່ງນະ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ສ່ວນຫຼາຍກໍຊິເປັນແບບນີ້ແຫຼະພີ່ນ້ອງເອີຍເນາະ ເຮືອນຊານເຂົາເຈົ້າ. ນີ້ກໍຈະເປັນ ອັນນີ້ໂຕເຮືອນຄົນເດີພີ່ນ້ອງ ບໍ່ແມ່ນເຮືອນຜີ. ບໍລິເວນຢູ່ເດີ່ນໂຕນີ້ຈະເປັນບໍລິເວນທີ່ວ່າຄອບຄົວດຽວກັນທັງໝົດເລີຍ ທີ່ວ່າເຂົາມາຢູ່ນີ້. ບອກເລີຍວ່າວິວໝູ່ບ້ານເພິ່ນນີ້ 360 ອົງສາຢູ່ໃນຂຸນເຂົາ. ຢູ່ທາງເຂດນີ້ ຜູ້ໃດທີ່ເປັນຜູ້ຍິງໄປໄຮ່ ຈະແບກອາຈ້ອຍມານຳນະ ແບກອາຈ້ອຍ ແບກກະພາງ ໄປໄຮ່ໄປສວນກັນພີ່ນ້ອງເອີຍເນາະ ບໍ່ງ່າຍ. ລຸ່ມໆລົງໄປນີ້ກະ ໂອ້ ອາຈໍ ອາຈໍ ບັນຊວນ ເບັນຊວນ ເພິ່ນອາຍກ້ອງ ອາຍແລ້ວໄປແລ້ວພຸ້ນ. ກຳລັງເຮັດຫຍັງຢູ່ນີ້? ອັນນີ້ຄືກະມູນ ກະມູນຜູ້ສາວຢູ່ໃນເຂດຊົນນະບົດ ເຂົາຈະອາຍ ດົນໆຈະມີຄົນມາຫຼິ້ນມາທ່ຽວແບບຊີ້ພີ່ນ້ອງເນາະ. ເຮືອນຜູ້ສາວບໍ່ນີ້ນະ? ເຮືອນຜູ້ສາວເນາະ. ຄືເຫັນແຫຼະ ເຮືອນຢູ່ໃນຂຸນເຂົາ ກັບບັນຍາກາດກໍຊິດີແດ່ພີ່ນ້ອງນີ້ເນາະ. ບັນຍາກາດນີ້ 360 ອົງສາຢູ່ໃນຂຸນເຂົາແບບຊີ້ເລີຍເນາະ. ຫາຢູ່ຫາກິນຢ່າງສະດວກສະບາຍພີ່ນ້ອງ ແຕ່ວ່າການເຮັດໄຮ່ເຮັດສວນເພິ່ນກໍມີຂີດຈຳກັດເນາະ. ເຂດທາງຫຼັງໄປນີ້ກໍຊິເປັນປ່າສະຫງວນ ເພິ່ນກໍຕ້ອງບໍ່ໄດ້ນະ ຕ້ອງເອົາມາ ຖ້າວ່າເຮັດໄຮ່ເຮັດສວນກໍຕ້ອງໃຫ້ໃກ້ໆກັບບ້ານແດ່. ບໍ່ໄດ້ຈູດໄດ໋ພີ່ນ້ອງ ຢູ່ເທິງນີ້ບໍ່ມີຮ່ອງຮອຍຈູດເລີຍ. ສະບາຍດີ ເບັນຊວນ ບໍ່ໄດ້ໄປໂຮງຮ່ຳໂຮງຮຽນ ຢູ່ເຮືອນຢູ່ຊານແບບຊີ້ເນາະ. ໂຮງຮຽນເຂົາກໍມີນະ ຢູ່ເທິງໆພຸ້ນຈະເປັນໂຮງຮຽນ. ດຽວນີ້ເຂົາໃກ້ຈະເລີກໂຮງຮຽນແລ້ວແຫຼະ. ການຮຽນຢູ່ທາງເຂດນີ້ກໍອາດຈະບໍ່ສະໝ່ຳສະເໝີຄືຢູ່ໃນເມືອງເຮົາ ແຕ່ວ່າກໍຕ້ອງໄດ້ຮຽນພີ່ນ້ອງເນາະ. ຊາວບ້ານເຂົາເຈົ້າເອົາລູກເອົາຫຼານເຂົາໄປຮຽນ ຈະມີຄູໃນເມືອງ ເມືອງສະໝວຍນີ້ມາປະຈຳຢູ່ຈັນຫາສຸກນະ ວັນເສົາເຂົາກໍເມືອພີ່ນ້ອງເນາະ. ຖ້າວ່າມາໃນຊ່ວງນີ້ກໍຖືວ່າເສັ້ນທາງຖືວ່າຄ່ອນຂ້າງຖືວ່າມາແບບສະດວກສະບາຍແດ່ພີ່ນ້ອງເນາະ. ຖ້າວ່າມາໃນຊ່ວງທີ່ຍາມຝົນກໍອາດຈະເມືອບ້ານບໍ່ໄດ້ພຸ້ນແຫຼະ ເພາະວ່າຄູເຂົາມາຢູ່ຫັ້ນນະເນາະ. ເລາະມາມຸມນີ້ພີ່ນ້ອງເອີຍ. ໂອ້ ເຮືອນຊານກັນນີ້ຄັກຂະໜາດເລີຍນະ. ໄມ້ຄືເຫັນໃນກ້ອງຂ້າງລ່າງນີ້ເປັນຟືນເຂົາເຈົ້າ ເປັນຫວ່າງດັງໄຟເຂົາເນາະ ເປັນເຊື້ອເພີງ ເຊື້ອເພີງໃນການແຕ່ງຢູ່ຄົວກິນຕ່າງໆ. ນີ້ ເປັນໄມ້ດັງໄຟ ລຸ່ມໆລົງໄປນີ້ກໍຊິເປັນສວນເຂົາ ເປັນຫ້ອງນ້ຳ ເຂົາມີຫ້ອງນ້ຳແລ້ວທາງເຂດ. ຜູ້ຍິງນີ້ສູບຢາເນາະ ສູບຫືດເນາະ ສູບແລ້ວມີແຮງ. ອາຍຸ 30 ປາຍປີຈະສູບຢາທັງໝົດເລີຍ ຜູ້ຍິງທາງເຂດນີ້. 30 ມາ. 30 ຂຶ້ນໄປຫາ 40 ແມ່ນບໍ່? ສູບຢາ ບໍ່ສູບແລ້ວບໍ່ມີແຮງບໍ່? ໄປເຮັດວຽກບໍ່ໄດ້ ໄປເຮັດວຽກບໍ່ໄດ້. ໄປໄຮ່ໄປສວນຕ້ອງໄດ້ຖືໃບຢາສູບໄປນຳ ເວລາເມື່ອຍແລ້ວກໍສູບເສຍຫຍ້າໄປພ້ອມ. ຄວາມໝາຍຂອງເພິ່ນຊິເວົ້າໃຫ້ເຮົາຟັງຫັ້ນນະ ເພິ່ນນີ້ບໍ່ຮູ້ພາສາລາວ ຕານາງລາວເນາະ. ກັງລາວນີ້ເວົ້າບໍ່ໄດ້ເລີຍ. ບໍ່ໄດ້. ໄດ້ໜ້ອຍໜຶ່ງ ເຈົ້າກໍເວົ້າໄດ້ຢູ່. ຂ້ອຍຖາມແດ່. ພາສາບາໂກະ ພາສາບາໂກະກະໂດແມ່ນບໍ່? ຄືວ່າຊິໄປໃສນີ້ ສະໝໍເປາະບໍ່? ທາງນີ້ໄປໃສ ສະໝໍເປາະບໍ່? ເຮີຍ ນາວແງະໃຫ້ປຸງແຮ. ແງະໝູບຸງໝູແວນໂດ ເປາະປີໄດ. ເປາະປີໄດ. ໂອ້ ຄືວ່າໄປໄຮ່ ເປາະປີໄດ. ໄປນາເດ້ຊະ? ໄປນາ ໄປເຮັດນາ ໄປເຮັດນາໄຮ່. ວ່າແນວໃດພາສາທາງນີ້ ເປາະຫຍັງ? ໄປນານີ້ ເປາະເນຍບໍ່? ເປາະຕະຫຼວງ. ໂອ້ ບໍ່ແມ່ນວ່າເປາະເນຍເດ້ພີ່ນ້ອງ ບໍ່ຄືກັບເຊໂປນເດ້. ທາງນີ້ຈະເປັນເປາະຕະຫຼວງ ເປາະຕະຫຼວງ. ເປາະຕະຫຼວງນີ້ຄືການໄປນາ ເປັນພາສາເພິ່ນຕອນນີ້. ອ້າວ ອັນນີ້ຄືຄວາມຮູ້ທີ່ວ່າບ່າວໂນດມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ. ເພິ່ນດອນຈຳກາງລາວ ຄືສັນຈຳ. ໂອ້ ເພິ່ນເວົ້າພາສາລາວໄດ້ອ້າຍນີ້ເນາະ. ເຄີຍໄປແລ້ວ ເຄີຍໄປເມືອງລາວ ເຄີຍໄປຢູ່ເມືອງເນາະ. ອັນນີ້ ໂອ້ ເຮັດວຽກອັດຕະປື. ອັນນີ້ເພິ່ນຮ້ອງອາຈ້ອຍບໍ່? ອາຈ້ອຍ ອາຈ້ອຍ. ອັນໂຕໃຫຍ່ໆເດ້. ນ້ອງປານໃດ? ເຮົາມາແຕ່ສະຫວັນນະເຂດ. ສະຫວັນນະເຂດບໍ່? ສາມຄົນນັ້ນແຫຼະ ສາມຄົນບໍ່? ສາມຄົນ. ມາແຕ່ ສາມນາງກໍມາຫັ້ນດອກ. ຮະ? ອັນນ່ະ ແຕ່ວ່າອັນນີ້ຫຍັງນະ? ກະຕ່າ ກະຕ່າ. ພາສາລາວມີແຕ່ວ່າກະຕ່າຢ່າງດຽວເລີຍ. ກະຕ່າ ບໍ່ ມີພາສາລາວບໍ່ຫຼາຍ ບໍ່ຫຼາຍເວົ້າ ບໍ່ຫຼາຍເວົ້າ. ແມ່ນ. ມີພາສາປະເກາະນີ້ລະ ອາຈ້ອຍ ອາຈ້ອຍ. ກະຕ່ານີ້ເປັນກະຕ່າຄົນ ຕົວນ້ອຍຫັ້ນແມ່ນບໍ່? ຄົນນ້ອຍໆ ຄືຄົນເຮັດກະຕ່າ. ຕົວນ້ອຍໆ ອາຈ້ອຍ ອາຈ້ອຍ. ພາສາແຮ່ວ່າກະຕ່າ ວ່າສະບູ. ກະຕ່າໃສ່ສະບູຫະ. ແມ່ນ ກະຕ່າຄືກັນອັນນັ້ນກະ. ໃສ່ສະບູ ໃສ່ແມ່ບາດຣີບ ໃສ່ແປ້ງສີຟັນ ໃສ່ຢາສະຫົວ. ເພິ່ນຢາກເວົ້າແບບຊັ້ນແຫຼະພີ່ນ້ອງເນາະ. ມັນ ພາສາລາວອະຈະມີແຕ່ອັນດຽວ ແຕ່ວ່າມີຫຼາຍອັນທີ່ມີຄວາມໝາຍ. ແມ່ນ. ແຕ່ວ່າເພິ່ນນີ້ມີຫຼາຍພາສາ ແຕ່ວ່າຄວາມໝາຍອັນດຽວກັນ ທາງເພິ່ນພີ່ນ້ອງ. ຍ່າງເບິ່ງອີກໜ້ອຍໜຶ່ງພີ່ນ້ອງເອີຍ ຄືເຫັນແຫຼະ ມາສ່ວນບ້ານນີ້ກໍຊິເປັນບ້ານນ້ອຍໆ ບ້ານທີ່ວ່າບໍ່ໃຫຍ່ເນາະ. ແຕ່ວ່າບ້ານທາງຝັ່ງລາວເຮົາຈະເປັນບ້ານນ້ອຍ ທາງຝັ່ງຫວຽດນາມຈະບ້ານໃຫຍ່ນະ. ໄປໄດ້ມາແຕ່ໄຮ່. ໂອ້ ເພິ່ນມາເສຍຫຍ້າ ທຸກຄົນມາແຕ່ ເສຍຫຍ້າໄຮ່. ເພິ່ນມາແຕ່ເສຍຫຍ້າໄຮ່ພີ່ນ້ອງເນາະ. ເອົາ ດຽວບ່າວໂນດຈະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກໍຄືທາງເຂດນີ້ຈະມີໂຮງຮຽນນະ. ໂຮງຮຽນເຂົາຈະຢູ່ເທິງພຸ້ນພີ່ນ້ອງ ຫຼັງຂຽວໆນັ້ນ ຈະເປັນໂຮງຮຽນຂອງຊາວບ້ານເຂົາເຈົ້າ. ຢູ່ໃນເຂດພູດອຍເຮົາກໍຊິມີໂຮງຮຽນແບບຊີ້ຫຼາຍພີ່ນ້ອງເນາະ ບໍ່ວ່າຈະເປັນທາງເມືອງເຊໂປນ ແຂວງສະຫວັນນະເຂດ ທາງເມືອງສະໝວຍ ແຂວງສາລະວັນ ທາງເຊກອງ ເຂົາເຮັດໂຮງຮຽນນີ້ໃຫ້ ມີຢູ່ປະມານສອງຫາສາມຫ້ອງພີ່ນ້ອງເນາະ. ບາງເຂດກໍມີຫ້າຫ້ອງ ກໍຄືແຕ່ ປ.1 ຫາ ປ.2 ປ.3 ປ.4 ປ.5 ຫັ້ນແຫຼະ ຢູ່ລາວເຮົາເນາະ ເຂົາຈະຮຽນແບບຊີ້. ຄົນເຂດນີ້ກະຖືວ່າເປັນຄົນທີ່ວ່າມີການສຶກສາແດ່ພີ່ນ້ອງ ພໍໄດ້ພາສາລາວນະ. ແຕ່ວ່າບາງເຂດອື່ນນີ້ ໂອ້ ບໍ່ຮູ້ຈັກພາສາລາວເລີຍ. ແຕ່ວ່າຄົນລຸ້ນເກົ່ານີ້ຈະບໍ່ຮູ້ຈັກພາສາລາວ ຈະຮູ້ຈັກແຕ່ຄົນລຸ້ນໃໝ່ ຄືເດັກນ້ອຍເຂົາເຈົ້ານີ້ຈະຮູ້ຈັກດີນະ ພາສາລາວພີ່ນ້ອງເນາະ. ເອົາ ຕາມບໍລິເວນນີ້ກໍຄືບ້ານຕະເລາະພີ່ນ້ອງເນາະ ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າປາໂກະກະໂດ. ເປັນໝູ່ບ້ານທີ່ວ່າ ອັນນັ້ນ ບໍ່ໃຫຍ່ປານໃດຢູ່ທາງເຂດນີ້ ບ້ານເຮົານີ້ ປະມານ 50 ປາຍກວ່າຫຼັງຄາເຮືອນ 50 ຫຼັງຄາເຮືອນພີ່ນ້ອງ. ແຕ່ວ່າຢູ່ທາງຫວຽດນາມນີ້ປະມານ 300 ຫຼັງຄາເຮືອນນະ ເຫັນບໍ່? ໝູ່ບ້ານເພິ່ນຈະຢູ່ທ່າມກາງຂຸນເຂົາເລີຍ ແລ້ວກໍຕັ້ງໝູ່ບ້ານໃນພູເຂົາພີ່ນ້ອງ. ທາງຂ້າງນີ້ຈະເປັນພູເຂົາ ເບື້ອງຂວາມືຈະເປັນພູເຂົາຝັ່ງລາວ ເບື້ອງຊ້າຍມືຈະເປັນພູເຂົາລາວຫວຽດນາມນະ ຈະເປັນພູເຂົາຊາຍແດນຂັ້ນລະຫວ່າງລາວກັບປະເທດຫວຽດນາມ ທີ່ວ່າເຂົາຢູ່ໃກ້ໆກັນ ຄືໆກັນພີ່ນ້ອງເນາະ. ອັນນີ້ກະຊິສຸດແລ້ວພີ່ນ້ອງເນາະ. ອັນນີ້ຄືສວນບ້ານເພິ່ນນະ ສວນບ້ານຂອງບ້ານຕະເລາະ. ເຮົາມາໃນຮອດນີ້ກະເປັນບາງເຂດທີ່ວ່າສຸດກັບໝູ່ບ້ານເພິ່ນແລ້ວເນາະ. ຄືເຫັນແຫຼະ ໝູ່ບ້ານທາງເຂດນີ້ເປັນໝູ່ບ້ານແບບດັ້ງເດີມອີ່ຫຼີເນາະ ດັ້ງເດີມອີ່ຫຼີພີ່ນ້ອງ. ເວລາເຮັດຮີດຄອງເຂົາເຈົ້າກໍຈະໄດ້ເຮັດຄືເກົ່ານະ. ເສັ້ນທາງເສັ້ນນີ້ແມ່ນເຮົາຈະອອກໄປຫວຽດນາມພີ່ນ້ອງ ແຕ່ວ່າການຈະອອກໄປຫວຽດນາມ ເຮົາຕ້ອງໄດ້ມີໜັງສື ຫຼືວ່າເຮັດໜັງສືໄປນະ ບໍ່ຄືກັບຄົນຢູ່ໃນເຂດນີ້ ຖ້າວ່າເຂົາໄປ ເຂົາກໍໄປແບບສະດວກສະບາຍນະ. ອັນນີ້ເພິ່ນມາແຕ່ໄຮ່ ແມ່ນບໍ່? ເປາະປີໄດ້ເນາະ ມາແຕ່ໄຮ່ເພິ່ນ. ເຮືອນຊານນະ ວິວບັກງາມໆເລີຍນະ ເຮືອນຊານເຂົາເຈົ້າ ວິວງາມອີ່ຫຼີ. ອັນນີ້ເປັນເຮືອນຊົງເກົ່າຊົງເດີມ ກະມີຢູ່ປະມານສີ່ຫ້າຫຼັງຄາເຮືອນພີ່ນ້ອງ. ຂ້າງໃນເຮືອນເພິ່ນກໍຄືເຫັນນະ ເປັນເຮືອນເດີມໆແບບນີ້ ຫາເບິ່ງໄດ້ຍາກແລ້ວພີ່ນ້ອງ ເຮືອນແບບນີ້ນີ້ເນາະ ຫາເບິ່ງໄດ້ຍາກແລ້ວ. ຕໍ່ໜ້າໄປແຮ່ງຊິບໍ່ມີໃຫ້ເຫັນເລີຍພີ່ນ້ອງ ເຮືອນຊານແບບນີ້ເນາະ ແຮ່ງຊິບໍ່ມີໃຫ້ເຫັນເລີຍແຫຼະ. ອ້າວ ພີ່ນ້ອງ EP ນີ້ກະອາດຈະເປັນ EP ສຸດທ້າຍແລ້ວ ຢູ່ໃນໝູ່ບ້ານນີ້ນະ ໝູ່ບ້ານຕະເລາະນີ້ ກະເປັນໝູ່ບ້ານທີ່ວ່າເດີມໆອີ່ຫຼີພີ່ນ້ອງເນາະ. ການຄ້າຂາຍຢູ່ທາງເຂດນີ້ກະຊິເປັນການຄ້າຂາຍກັບພໍ່ຄ້າຊາວຫວຽດນາມນະ ໄປຫວຽດນາມແດ່ ເຂົ້າໄປເມືອງສະໝວຍແດ່ພີ່ນ້ອງເອີຍເນາະ ເພາະວ່າເປັນໝູ່ບ້ານທີ່ວ່າໃກ້ເມືອງແດ່ ຫ່າງຈາກເມືອງສະໝວຍປະມານ 15 ກິໂລແມັດ ແຕ່ວ່າເສັ້ນທາງມັນຈະຍາກ ແຕ່ວ່າຫ່າງຈາກຫວຽດນາມນີ້ປະມານ 5 ກິໂລແມັດເນາະ. ສະນັ້ນໃນຊາວບ້ານເຂົາເຈົ້ານີ້ເລືອກເລີຍພີ່ນ້ອງ ວ່າຈະໄປເມືອງບໍ່ ຫຼືວ່າຈະເຂົ້າໄປຫວຽດນາມ. ສ່ວນຫຼາຍຢູ່ທາງເຂດນີ້ແມ່ນ ຖ້າວ່າຊ່ວງຝົນນີ້ເຂົາຈະເຂົ້າໄປຫວຽດນາມທັງໝົດເລີຍເນາະ ໄປຊື້ຂາຍຕ່າງໆ. ຖ້າວ່າຊ່ວງແລ້ງແບບຊີ້ ເຂົາກໍເຂົ້າໄປເມືອງພີ່ນ້ອງ ເມືອງສະໝວຍນັ້ນເອງເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ກໍຕ້ອງຂໍຂອບມຸກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າ ດຽວອັບເດດຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ.